ເວົ້າເລື່ອງອາຫານບ້ານເຮົາ ຫຼືວ່າອາຫານບ້ານເຮົາທີ່ວ່າຄົນລາວມັກກິນ ມັກນິຍົມກິນເນາະ ຄັກສຸດກໍຄືແກງໜໍ່ໄມ້ນີ້ແຫຼະພີ່ນ້ອງເອີຍ. ບໍ່ວ່າຊິໄປຢູ່ໃສ ຢູ່ຊົງໃດແຈໃດກໍເນາະ ບໍ່ເຄີຍລ່ຳບໍ່ເຄີຍລືມເນາະ. ກິນຊີ້ນກິນປາກິນອີ່ຫຍັງກໍບໍ່ທໍ່ແກງໜໍ່ໄມ້ພີ່ນ້ອງ. ວ່າເຈົ້າຊິຢູ່ຊົງໃດມຸມໃດແຈໃດຂອງໂລກນີ້ເນາະ ຄັນຖືວ່າເປັນຄົນລາວແລ້ວກະແກງໜໍ່ໄມ້ນີ້ແຫຼະຄັກສຸດເນາະ. ມື້ນີ້ກໍແກງໜໍ່ໄມ້ໃສ່ຫຼາຍຢ່າງຫຼາຍແນວແດ່ພີ່ນ້ອງເອີຍ ບໍ່ວ່າຊິເປັນກະດູກໝູເນາະ ໝາກບວບ ດອກໝາກອຶເນາະ ສິ່ງທີ່ຂາດບໍ່ໄດ້ກໍຄືຜັກກະແຍງ ແລະກະດູກໂດດທຸກຄົນເອີຍ. ໂອ້ຍ ແຊບໆນຳກັນພີ່ນ້ອງ. ສ່ວນວ່າຜັກກັບຜັກແກ້ມກໍບໍ່ມີຫຍັງຫຼາຍທຸກຄົນ ມີຜັກແວ່ນເນາະ ໄດ້ແຕ່ຜັກແວ່ນມາ ບໍ່ຄືຢູ່ບ້ານເຮົາເນາະ ໄປຫາຕາມທຳມະຊາດນີ້ ຜັກເຜິກກໍຊິຫຼາຍແດ່ເນາະ. ອັນນີ້ແຫຼະ ຢູ່ໃນກຸງເທບແລ້ວບໍ່ມີເນາະ ເຂົາຂາຍຫຍັງເຂົາກໍພໍໄດ້ເຮັດກິນ ຊື້ກິນກໍເອົາ ແຊບໆນຳກັນຄືເກົ່າພີ່ນ້ອງ. ນີ້ເສັດເປັນທີ່ຮຽບຮ້ອຍເນາະ ສຳລັບແກງໜໍ່ໄມ້ນີ້ກະ ເມຍຂ້ອຍຈັດການເນາະ ວ່າຊິຊື້ໜໍ່ໄມ້ສົດໆມາແກງກໍບໍ່ມີທຸກຄົນເອີຍ ໃນຕະຫຼາດຕະລີກະບໍ່ມີໜໍ່ໄມ້ສົດ ກໍຈັດໜໍ່ໄມ້ດອງເລີຍພີ່ນ້ອງ. ຈັ່ງໃດແຫຼະ ແນວຄິດຢາກເນາະ ແນວມັນຢາກ ມັນຫ້າມກັນບໍ່ໄດ້ເນາະ. ກະຍ້ອນຈັ່ງຊີ້ແຫຼະ ຂ້ອຍຈຶ່ງກ້າເວົ້າວ່າເນາະ ຄົນລາວບໍ່ວ່າຊິຢູ່ຊົງໃດແຈໃດກະເນາະ ລືມແກງໜໍ່ໄມ້ບໍ່ໄດ້ດອກພີ່ນ້ອງ. ບໍ່ໄດ້ກິນມື້ນີ້ກະມື້ໜ້າກະຊິໄດ້ກິນເນາະ. ກິນເນື້ອກິນໄຄກໍສູ້ບໍ່ໄຫວສ່ຳແກງໜໍ່ໄມ້ຊ້ຳພີ່ນ້ອງ. ບໍ່ແລ້ວແກງໜໍ່ໄມ້ຄືເກົ່າເນາະ. ສຳລັບຂ້ອຍກັບເມຍຂ້ອຍກໍມັກກິນຢູ່ເນາະ ແຕ່ວ່າເຮົາກໍຊິກິນດົນໆທີເທື່ອໜຶ່ງທຸກຄົນ ບໍ່ໄດ້ກິນປະຈຳດອກ. ແກງໜໍ່ໄມ້ມື້ນີ້ຄັກອີ່ຫຼີເດ້ພີ່ນ້ອງເອີຍ ແຊບຄັກ ນົວຄັກເນາະ ເຮັດແບບບໍ່ຕົວະເລີຍ ແບບວ່າ ໂອ້ຍ ສຸດຍອດ ຄັກສຸດໆເລີຍ.